ຂ້ອຍບໍ່ຢາກວິຈານສະຖານທູດລາວຢູ່ໃນປະເທດໄທ, ເວົ້າອີ່ຫຼີ. ປະເດັນເລື່ອງນ້ອງແຣມທີ່ຖືກບັກຕ້ອມ ຄຕກ ເສຍຊີວິດ, ຍາດພີ່ນ້ອງຢາກໄດ້ສົບກັບໄປທຳພິທີຢູ່ໃນປະເທດລາວ, ເຖິງຂັ້ນຕ້ອງໂທມາຂໍຄວາມຊ່ວຍເຫຼືອຈາກມູນລະນິທິຂຸນປອນໃນປະເທດໄທ. ສ່ວນຄຸນປອນນີ້ກໍຮັບປາກຈະຊ່ວຍສົ່ງນ້ອງແຣມເນີ້ຍກັບເຖິງປະເທດລາວ, ແຕ່ລໍໃຫ້ເອກະສານເສັດກ່ອນ. ຄຸນປ້ານ້ອງແຣມ ຍາດພີ່ນ້ອງດີໃຈ ຕື່ນຕັນໃຈ. ແຕ່ວ່າສິ່ງທີ່ໜ້າລະອາຍຄື ສະຖານທູດລາວໃນປະເທດໄທຄືມິດຈີລີຢູ່, ຊິເຮັດຫຍັງກໍບໍ່ເຮັດ, ຄືບໍ່ປະສານງານໄປຫາຍາດພີ່ນ້ອງເຂົາ ວ່າເຂົາຂາດເຫຼືອອີ່ຫຍັງ, ຢາກໃຫ້ຊ່ອຍເຫຼືອຫຍັງບໍ່? ໃນຖານະທີ່ສະຖານທູດ ມັນຕ້ອງເຮັດໜ້າທີ່ຄືວ່າຊ່ອຍເຫຼືອປະຊາຊົນຄົນລາວໃນປະເທດໄທ ຍາມຕົກທຸກໄດ້ຍາກ. ອັນນີ້ໃຫ້ເຂົາໄປຂໍຄວາມຊ່ວຍເຫຼືອກັບມູນລະນິທິ ກໍເຂົ້າໃຈຢູ່, ພີ່ນ້ອງຄົນໄທກໍມີນ້ຳໃຈ, ແຕ່ໜ້າທີ່ສະຖານທູດລາວມັນຕ້ອງອອກມາແອັກຊັນ ອອກມາເຄື່ອນໄຫວແມ່ນບໍ່? ອັນນີ້ມັນແມ່ນມິດຈີລີ ເອົາໄປຕັ້ງໄວ້ເຮັດຫຍັງສະຖານທູດລາວ? ກາບສຳບາຍດີ ແລະກະສະຫວັດດີພີ່ນ້ອງທຸກໆຄົນເນາະ ພີ່ນ້ອງເນາະ. ຄລິບນີ້ຈະມາຕັ້ງຄຳຖາມກະແມ່ນເນາະ ພີ່ນ້ອງ, ຈະມາສົງໄສກະແມ່ນເນາະ. ອັນນີ້ກະຄື ຢ່າງຄືໃນຄລິບເລີຍເນາະ ພີ່ນ້ອງ. ເປັນຫຍັງວ່າສະຖານທູດລາວເຮົາງຽບແທ້ເນາະ? ສະຖານທູດອັນນີ້ຂ້ອຍກໍບໍ່ຮູ້ເນາະ ພີ່ນ້ອງເນາະ, ອັນຍອມຮັບວ່າບໍ່ຮູ້ເນາະ. ສະຖານທູດນີ້ເອົາໄວ້ເຮັດຫຍັງເນາະ ພີ່ນ້ອງເນາະ? ຂ້ອຍກໍບໍ່ຮູ້ດອກກ່ຽວກັບສະຖານທູດເນາະ, ແຕ່ວ່າເຫັນຄລິບນີ້ກໍເລີຍຢາກຈະມາຊວນສົງໄສຄືກັນວ່າ ເອ ສະຖານທູດລາວນີ້ເອົາໄວ້ຊ່ວຍຄົນລາວແມ່ນບໍ່? ແລະເປັນຫຍັງຄືແບບວ່າ ເວລາເກີດເຫດ ເວລາຄົນລາວຕ້ອງການຄວາມຊ່ວຍເຫຼືອ ເວລາຄົນລາວລຳບາກຢູ່ໃນຕ່າງປະເທດເນາະ ຫຼືວ່າຢູ່ໃນປະເທດໄທນີ້ຫັ້ນນະ ຄືບໍ່ມີຂ່າວມີຄາວຫຍັງເລີຍເນາະ ພີ່ນ້ອງເນາະ, ງຽບກິບ ແບບວ່າຈົນຄົນລາວຫຼາຍໆຄົນນີ້ນະ ພີ່ນ້ອງ ຈະທັກຫາຄົນດັງທາງຝັ່ງໄທ ແລະກໍມີທັງພີ່ນ້ອງຄົນໄທທີ່ຊ່ວຍເຫຼືອເນາະ. ອັນນີ້ກໍຕ້ອງຂອບຄຸນພີ່ນ້ອງຄົນໄທເນາະ ທີ່ໃຈດີກັບຄົນລາວ ແລະຊ່ວຍເຫຼືອຄົນລາວເນາະ ພີ່ນ້ອງເນາະ. ອັນນີ້ຂອບໃຈອີ່ຫຼີເນາະ ພີ່ນ້ອງ, ຂອບໃຈ ແລະຂອບຄຸນອີ່ຫຼີເນາະ. ອັນນີ້ ໂອ້ໂຫເນາະ. ແຕ່ຄົນລາວດ້ວຍກັນເນາະ ພີ່ນ້ອງ, ບໍ່ວ່າຈະເປັນສະຖານທູດ ບໍ່ວ່າຈະເປັນອີ່ຫຍັງກະຢ່າເນາະ, ຈະບໍ່ຄ່ອຍເຫັນເນາະ ພີ່ນ້ອງ, ຈະເຫັນແບບພີ່ນ້ອງຄົນໄທໃຈດີເນາະ ທີ່ຊ່ວຍເນາະ. ແຕ່ວ່າສະຖານທູດລາວນະ ອັນນີ້ກໍບໍ່ຮູ້ວ່າມີເອົາໄວ້ແຄ່ເຮັດເອກະສານຫຍັງຊື່ໆບໍ່ເນາະ ພີ່ນ້ອງເນາະ, ມີບໍ່ໄດ້ກ່ຽວຂ້ອງກັບຄົນລາວທີ່ຕ້ອງການຄວາມຊ່ວຍເຫຼືອ ຫຼືວ່າອີ່ຫຍັງບໍ່ ບໍ່ໄດ້ກ່ຽວແບບນີ້ບໍ່ ຫຼືວ່າສະຖານທູດມີໄວ້ເພື່ອຕິດຕໍ່ເຮັດບັດຊື່ໆບໍ່ ຕິດຕໍ່ເຮັດເອກະສານຊື່ໆບໍ່ເນາະ, ບໍ່ໄດ້ຕິດຕໍ່ເພື່ອທີ່ຈະຊ່ວຍເຫຼືອຄົນລາວບໍ່ ຫຼືວ່າຈັ່ງໃດເນາະ, ຄືວ່າບໍ່ມີຂ່າວ ມີຂ່າວຫຍັງ ງຽບກິບເລີຍເນາະ. ອັນນີ້ກໍບໍ່ຮູ້ນະ, ອັນນີ້ເຮົາບໍ່ຮູ້ນະ ພີ່ນ້ອງເນາະ, ເປັນປະຊາຊົນທຳມະດາ ເຂົາກໍເລີຍບໍ່ສົນໃຈອີ່ຫຍັງປະມານນີ້ບໍ່ເນາະ, ຄືບໍ່ມີຂ່າວ ມີຂ່າວຫຍັງເລີຍ, ຄືບໍ່ເທກແອັກຊັນເພື່ອມາຊ່ວຍເຫຼືອແດ່ເນາະ ຄົນເສຍຊີວິດເນາະ ແລະ ຍາດຕິພີ່ນ້ອງເຂົາທາງຝັ່ງລາວກໍຕ້ອງການທີ່ຈະໄປເຮັດພິທີຕາມສາສະໜາຢູ່ຝັ່ງລາວເນາະ, ແຕ່ວ່າໂດຍທີ່ ກໍຄືຢ່າງທີ່ຮູ້ເລີຍເນາະ ພີ່ນ້ອງເນາະ, ຄົນລາວຫຼາຍໆຄົນທີ່ມາເຮັດງານໃນປະເທດໄທ ກໍຄືສ່ວນຫຼາຍແລ້ວຈະບໍ່ມີເງິນມີຄຳຫັ້ນແຫຼະເນາະ ພີ່ນ້ອງ ທີ່ຈະເອົາສົບລູກກັບໄປປະເທດລາວເນາະ ຫຼືວ່າຊິເອົາຮ່າງຂອງລູກນີ້ເອົາກັບໄປປະເທດລາວ ໄປເຮັດພິທີຢູ່ທາງຝັ່ງລາວພຸ້ນແຫຼະເນາະ ພີ່ນ້ອງເນາະ. ຢ່າງໜ້ອຍໆກໍໄດ້ເຮັດພິທີອີ່ຫຍັງນີ້ແຫຼະ, ພໍ່ແມ່ເຂົາກໍຄົງຢາກໄດ້ແຫຼະເນາະ ພີ່ນ້ອງເນາະ. ກໍຄືຄົນລາວສ່ວນຫຼາຍແລ້ວ ຖ້າເສຍຊີວິດຢູ່ຝັ່ງໄທເນາະ ເຂົາເຈົ້ານີ້ຫັ້ນຢາກໃຫ້ເອົາກັບ, ແຕ່ວ່າໂດຍທີ່ອີ່ຫຍັງກໍເອີ້ນວ່າ ໂດຍທີ່ບໍ່ມີເງິນເນາະ, ບາງຄົນກໍໄດ້ເອົາກັບ ກໍຂາຍຫຼາຍສິ່ງຫຼາຍຢ່າງເນາະ ເພື່ອທີ່ຈະໄດ້ເອົາໃຫ້ລູກກັບ, ແຕ່ບາງຄົນກໍຍອມເນາະ ຍອມທີ່ຈະເຜົາຢູ່ປະເທດໄທ ແລະ ເອົາແຕ່ກະດູກເມືອເນາະ ພີ່ນ້ອງເນາະ, ກໍມີຄືກັນເນາະ. ແຕ່ວ່າສະຖານທູດກໍຄືງຽບກິບເນາະ, ບໍ່ຮູ້ວ່າມີໄວ້ເພື່ອຫຍັງ. ກໍຢ່າແລ້ວເນາະ, ເຮົາກໍບໍ່ຮູ້ນຳເຂົາເນາະ. ແຕ່ຄົນໄທກໍຊ່ວຍແລ້ວ, ບໍ່ແມ່ນວ່າຄົນໄທຊ່ວຍແລ້ວກໍຊິໃຫ້ຄົນໄທຊ່ວຍຢ່າງດຽວເນາະ ພີ່ນ້ອງເນາະ. ເຮົາກໍມີໜ້າທີ່ອີ່ຫຍັງ, ຄົນລາວດ້ວຍກັນກໍຄວນທີ່ຈະຊ່ວຍເຫຼືອກັນ ບໍ່ແມ່ນບໍ່ເນາະ ພີ່ນ້ອງເນາະ. ອັນນີ້ກໍຄື ຢາກຝາກຖາມຫັ້ນນະ ຝາກຖາມຊື່ໆດອກ ຂ້ອຍກໍບໍ່ຮູ້ດອກກ່ຽວກັບອັນຫຍັງເນາະ. ປະມານນີ້ເນາະພີ່ນ້ອງເນາະ. ຄົນລາວເຮົາຄິດວ່າຈັ່ງໃດເນາະ ແລະ ຄົນໄທ ພີ່ນ້ອງຄົນໄທຄິດວ່າຈັ່ງໃດ? ສະຖານທູດລາວມີໄວ້ທຳໄມ? ມີໄວ້ຊ່ວຍເຫຼືອຄົນລາວ ຫຼືວ່າມີໄວ້ແຄ່ເດີນເອກະສານ ເຮັດພາສປອດຊື່ໆບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ? ອັນນີ້ກໍຝາກຖາມແດ່ເນາະ ປະມານນີ້ເນາະພີ່ນ້ອງເນາະ. ບໍ່ມີຫຍັງເວົ້າຫຼາຍດອກ ກໍຄືເລື່ອນໄປແລ້ວເຫັນຄລິບແລ້ວ ຊວນຕັ້ງຄຳຖາມຫັ້ນແຫຼະເນາະພີ່ນ້ອງ ວ່າ ອັນນີ້ກໍຈິງເນາະ ງຽບກິບອີ່ຫຼີ ງຽບອີ່ຫຼີ ບໍ່ເຫັນເລີຍເນາະ. ກໍຄືຄົນທີ່ບໍ່ຮູ້ຄືຂ້ອຍນີ້ກໍຈະຄິດວ່າ ເອະ ສະຖານທູດນີ້ມີໄວ້ເພື່ອຄົນລາວຕ້ອງການເຮັດເອກະສານຊື່ໆ ເຮັດເອກະສານກ່ຽວກັບຢູ່ໃນປະເທດໄທ ຈະບໍ່ມີການຊ່ວຍເຫຼືອຄົນລາວໃດໆທັງສິ້ນເນາະ ປະມານນີ້. ອັນນີ້ກໍຄື ຫຼືວ່າຍາດຕິພີ່ນ້ອງເຂົາບໍ່ໄດ້ໂທຫາ ແລ້ວກໍເລີຍບໍ່ໄດ້ສົນໃຈອີ່ຫຍັງປະມານນີ້ບໍ່ເນາະພີ່ນ້ອງເນາະ. ແຕ່ຖ້າຢາກໃຫ້ຊ່ວຍ ເຂົາຕ້ອງໂທຫາສະຖານທູດແບບນີ້ບໍ່ ຈຶ່ງຈະມາຊ່ວຍເນາະ. ແຕ່ຖ້າເຂົາບໍ່ໂທມາ ສະຖານທູດຈະບໍ່ໄປຊ່ວຍອີ່ຫຍັງປະມານນີ້ບໍ່ ຫຼືວ່າຈັ່ງໃດກໍບໍ່ຮູ້ເນາະພີ່ນ້ອງ. ເຮົາບໍ່ຮູ້ເນາະ ແລ້ວແຕ່ເນາະ ແລ້ວແຕ່ຂະບວນການຂອງເພິ່ນເນາະ. ແຕ່ກໍຍັງໂຊກດີທີ່ພີ່ນ້ອງຄົນໄທເຂົາຈິດໃຈດີເນາະ ແລະ ເຂົາກໍຊິນຳຮ່າງໄປຊ່ວຍເນາະ. ກໍມີຂ່າວທາງພີ່ປອນ ຫຼືວ່າອີ່ຫຍັງນັ້ນແຫຼະເນາະພີ່ນ້ອງເນາະ ເພິ່ນຊິເອົາໄປຊ່ວຍ. ແຕ່ວ່າຂ້ອຍເຫັນຂ່າວລ່າສຸດຄືມີອີ່ຫຍັງ ເພິ່ນວ່າກູ້ໄພໃນພື້ນທີ່ຊິໄປຊ່ວຍເນາະ ລາວກໍເລີຍບໍ່ໄດ້ໄປຊ່ວຍເນາະ ລາວກໍໄປຊ່ວຍຄົນອື່ນແທນເນາະພີ່ນ້ອງເນາະ. ແຕ່ກໍຂອບຄຸນພີ່ນ້ອງຄົນໄທເນາະ ທີ່ໄປຊ່ວຍຄົນລາວເຮົາເນາະ ຄົນທີ່ຂາດເຂີນບໍ່ມີນັ້ນ ເຂົາກໍຊ່ວຍເນາະ. ຖ້າເຮົາໄປຂໍຄວາມຊ່ວຍເຫຼືອຈາກເຂົາ ເຂົາກໍຊ່ວຍເນາະພີ່ນ້ອງ. ອັນນີ້ຕ້ອງຂອບຄຸນອີ່ຫຼີເນາະພີ່ນ້ອງເນາະ ຂອບຄຸນອີ່ຫຼີ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຈົບປະມານນີ້ເນາະພີ່ນ້ອງ. ອັນນີ້ກ່ຽວກັບສະຖານທູດລາວເຮົາເນາະພີ່ນ້ອງ. ດຽວຄລິບໜ້າຂ້ອຍຈະມາເວົ້າກ່ຽວກັບຄົນໄທໃຈດີຊ່ວຍເຫຼືອຄົນລາວມາໂດຍຕະຫຼອດ ແລະ ຄົນລາວກໍຂອບຄຸນປະເທດໄທອີ່ຫຼີເນາະພີ່ນ້ອງ.